ໂອເຄ ຄລິບນີ້ເຮົາກໍຈະມາເວົ້າເລື່ອງລາຍຈ່າຍເນາະ. ກໍຄືລາຍຈ່າຍນີ້ຈະແຍກເປັນຢູ່ສອງແບບ ກໍຄື ອັນນີ້ກໍຄືເປັນລາຍຈ່າຍຈາກການຈັດຊື້ພວກເຄື່ອງດື່ມແມ່ນຫຍັງຫັ້ນເນາະ ເຂົ້າມາກໍຈະເປັນອີກສ່ວນໜຶ່ງ. ແລ້ວລາຍຈ່າຍທີ່ເຮົາເປັນການແບບວ່າໄປອອກຕະຫຼາດບໍ ນີ້ ອອກຕະຫຼາດ ຫຼືວ່າຈ່າຍຄ່ານ້ຳຄ່າໄຟ ຄ່າແມ່ນຫຍັງຕ່າງໆ ທີ່ບໍ່ກ່ຽວກັບສະຕັອກອັນນັ້ນເນາະ ເຮົາໄປສ້າງຢູ່ນີ້ນະ. ເຮົາກໍເຂົ້າມາໃນນີ້ ແລ້ວກໍປະເພດ ສ້າງປະເພດມັນກ່ອນ ເພີ່ມປະເພດລາຍຈ່າຍກ່ອນ. ອາດຈະເປັນອອກຕະຫຼາດ ອອກຕະຫຼາດເນາະ. ນີ້ ເຮົາກໍເພີ່ມເຂົ້າໄປ ຄ່ານ້ຳ ສາມາດເພີ່ມອັນນີ້ເປັນຄ່ານ້ຳຄ່າໄຟ ຄ່າອາກອນຫຍັງເນາະ. ແລ້ວບາດນີ້ເຮົາກໍມາເພີ່ມການອອກຕະຫຼາດ ຫຼືວ່າລາຍຈ່າຍ ເພີ່ມລາຍຈ່າຍ. ເຮົາກໍໃສ່ຈຳນວນ ສົມມຸດວ່າມື້ນີ້ເຮົາໄປອອກຕະຫຼາດເນາະ 1,500,000 ໝວດໝູ່ກໍເລືອກເປັນອອກຕະຫຼາດ. ນີ້ ຜູ້ໄປອອກຕະຫຼາດແມ່ນຜູ້ໃດ ພະນັກງານຜູ້ໃດເນາະ ກໍມີຊື່ພະນັກງານຂຶ້ນມາ. ຖ້າເປັນແອດມິນກໍແອດມິນ. ແລ້ວປະເພດການຊຳລະເນາະ ເອົາເງິນສົດ ເຮົາສາມາດເຮັດໄດ້ ແລ້ວກໍຕົກລົງ. ອັນນີ້ກໍຈະເປັນລາຍຈ່າຍຂອງເຮົາ. ຖ້າສົມມຸດຢາກເພີ່ມຕື່ມເນາະ ເຮົາກໍສາມາດເພີ່ມ ເລືອກອັນນີ້ເປັນເງິນສົດ ຈຳນວນເທົ່າໃດ 150,000 150,000 ເນາະ. ໝວດໝູ່ເປັນຄ່ານ້ຳ ຮັບຜິດຊອບແອດມິນ ແຄ່ນີ້. ອັນມັນກໍຈະກາຍເປັນລາຍຈ່າຍຂອງເຮົາ. ເຮົາມາເບິ່ງລາຍການລາຍຈ່າຍໄດ້ ເຮົາອອກຕະຫຼາດນະ ກໍຈະມີແບບນີ້ຂຶ້ນມາ. ເວລາທີ່ເຮົາໄປເຊັກເບິ່ງລາຍງານເນາະ ລາຍງານສະຫຼຸບແມ່ນຫຍັງຕ່າງໆ ກໍຈະເຫັນເນາະ ມີລາຍງານຂາຍ ລາຍງານຈ່າຍ ລາຍງານສະຕັອກແມ່ນຫຍັງຕ່າງໆເນາະ ລາຍງານລາຍຈ່າຍ ເຫັນບໍ່? ເລືອກປະເພດລາຍຈ່າຍ ຫຼືວ່າເຮົາຊິເອົາວັນທີນີ້ຫາວັນທີນີ້ເນາະ ຄົ້ນຫາ ນີ້ ເຮົາສາມາດເລືອກປະເພດ ແຕ່ລະປະເພດໄດ້. ອັນນີ້ເຮົາເລືອກລວມເລີຍ ນີ້ກໍຈະມີອັນນີ້ຂຶ້ນມາ. ແລ້ວກໍເປັນລາຍຈ່າຍ ລາຍຈ່າຍທີ່ວ່າເຮົາຈັດຊື້ ແມ່ນບໍ່? ລາຍການຊື້ ອັນນີ້ກໍຄືເຮົາຊື້ສະຕັອກເຂົ້າ ຊື້ສິນຄ້າ ຊື້ເຄື່ອງດື່ມເຂົ້າ ແມ່ນບໍ່? ສາມາດເຂົ້າມາແລ້ວກໍເລືອກວັນທີໃດຫາວັນທີໃດ ແມ່ນບໍ່? ເຮົາໄດ້ທຳການຈັດຊື້ເບຍລາວຈຳນວນເປັນເງິນເທົ່ານີ້ ແມ່ນບໍ່? ກໍຈະລວມກັນມາ ຖ້າມີຫຼາຍລາຍການກໍຈະຂຶ້ນມານີ້. ອັນນີ້ເຊັກລາຍຮັບ ລາຍຈ່າຍຂອງເຮົາຊື່ໆເນາະ.